ຄົນຫຼົງຕົນເອງ. ການຫຼົງຕົນເອງນີ້ມີຫຼາຍແບບຫຼາຍດ້ານເນາະ ພີ່ນ້ອງເອີຍ. ປະເພດຈຳພວກຫຼົງຕົນເອງນີ້ເປັນໄພເນາະ ເປັນໄພຕໍ່ສັງຄົມ ແລະ ເປັນໄພຕໍ່ຕົນເອງເນາະ. ເຊື່ອບໍ່ວ່າການຫຼົງຕົນເອງຫັ້ນ ມັນຈະນຳໄພໃຫ້ແກ່ຕົນເອງໄວທີ່ສຸດນະ. ປະເພດຂອງຄົນຫຼົງຕົນເອງນີ້ ໜຶ່ງ ຈະຈັດຢູ່ຈຳພວກນັກເລງບໍ ອັນຕະພານບໍເນາະ. ກະຄົນອວດຍົດຖາບັນດາສັກບໍ ອວດຊັບສິນເງິນທອງບໍ ອວດຄວາມເກັ່ງກ້າຂອງຕົນເອງບໍເນາະ. ຄວາມສາມາດເລັກໆນ້ອຍໆກໍສາມາດຫຼົງຕົນເອງໄດ້ເນາະ. ເນື່ອງຈາກຄົນຫຼົງຕົນເອງ ໜຶ່ງ ຄົນມັກຍ້ອງເນາະ ມັກຄວາມສັນເສີນນະ ມັກຄຳສະດຸດີຈາກຜູ້ອື່ນນະ. ແລະຄົນຫຼົງຕົນເອງນີ້ ມັນກໍຈະສະແຫວງຫາປັ້ນເລື່ອງຈາກທາງອື່ນເນາະ ມາເສວະນາໃຫ້ພັກພວກເພື່ອນຝູງຟັງນະ ວ່າຕົນເອງມີຄວາມສາມາດສູງ ຕົນເອງມີຄວາມເກັ່ງກ້າເໜືອຜູ້ອື່ນ. ຄົນຫຼົງຕົນເອງນີ້ມີແນວຄິດ ສ່ວນໃຫຍ່ນີ້ມີແນວຄິດຂົ່ມຜູ້ອື່ນນະ ມີຈິດໃຈຄິດວ່າຕົນເອງນີ້ເໜືອຜູ້ອື່ນ ເໜືອກວ່າສິ່ງໃດ ຄິດວ່າຕົນເອງນີ້ສະຫຼາດກວ່າໃຜ ບໍ່ມີຜູ້ໃດນຳທັນຕົນເອງ ບໍ່ມີຜູ້ໃດສະຫຼາດເໜືອຕົນເອງນະ. ແຕ່ຄວາມຈິງແລ້ວເປັນການໂງ່ ເປັນຄວາມໂງ່ມະຫັນເລີຍທີດຽວນະ ການຫຼົງຕົນເອງນະ. ໃນໂລກນີ້ບໍ່ມີຜູ້ໃດສະຫຼາດນະ ບໍ່ມີໃຜເໜືອໃຜນະ ໃນໂລກມະນຸດນີ້. ແຕ່ຄວາມສຳຄັນຂອງແຕ່ລະບຸກຄົນມັນແຕກຕ່າງກັນນະ. ແລະຈຳພວກຫຼົງຕົນເອງນີ້ ມັນຈະຫາເລື່ອງຕະຫຼອດ ປັ້ນສ້າງເລື່ອງຕະຫຼອດ ປັ້ນເລື່ອງມາເວົ້າຕະຫຼອດນະ. ເຮັດໄດ້ສິ່ງນັ້ນສິ່ງນີ້ໜ້ອຍໜຶ່ງ ກັບເວົ້າແບບ ເຮັດໄດ້ຄືບໜຶ່ງ ເວົ້າເປັນວານະ ນະ. ມັນສັນຫາຫຍັງ? ລາງວັນຂອງມັນກໍຄືວ່າ ຄຳເຍີນຍໍ ຄຳສັນເສີນ ຄຳສະດຸດີຈາກຜູ້ອື່ນ. ຄວາມຈິງແລ້ວຜູ້ອື່ນເຍີນຍໍແບບຈິງໃຈບໍ່? ສະດຸດີແບບຈິງໃຈບໍ່? ຫຼືວ່າຊົມເຊີຍ ຫຼືວ່າຍົກຍ້ອງແບບຈິງໃຈ ສັນເສີນແບບຈິງໃຈບໍ່? ກໍຫາຮູ້ໄໝ ເຂົາກໍບໍ່ໄດ້ໂງ່ເຖິງຂັ້ນວ່າຜູ້ໃດເຮັດດີ ຜູ້ໃດເຮັດບໍ່ດີ ຫູຕາເຂົາມີເນາະ ເຂົາກໍເບິ່ງນະ. ໄອ້ຄົນທີ່ວ່າຫຼົງຕົນເອງນີ້ ຄົນອື່ນຈະຮູ້ ຮູ້ໄດ້ດີ ແລ້ວກໍຮູ້ໄດ້ໄວ. ເພາະຫຍັງ? ຄົນຫຼົງຕົນເອງນີ້ ມັນຈະບໍ່ສະຫຼາດຫຼາຍນະ ໄຫວພິບປະຕິພານຈະບໍ່ສູງ. ຍ້ອນຫຍັງ? ການຫຼົງຕົນເອງນີ້ເປັນຄວາມໂງ່ເຂົາຊະນິດໜຶ່ງ ສາມາດກັດກິນຫົວໃຈເຮົາ. ຄຳເຍີນຍໍ ຄຳສັນເສີນ ຄຳສະດຸດີ ເປັນຄຳທີ່ດີສຳລັບຜູ້ເຮັດດີ ຜູ້ທຳດີ ຜູ້ປະພຶດດີ ຜູ້ປະຕິບັດດີນະ. ໃຜຈະເຍີນຍໍຊົມເຊີຍສັນເສີນທາງດ້ານໃດກໍຕາມ ຕົນເອງດີ ຕົນເອງກໍໄດ້ຮັບຜົນດີຈາກຄຳເຍີນຍໍນັ້ນນະ. ຢູ່ຊື່ໆພັນລະນາ ຈິດປຸງແຕ່ງ ແນວຄິດປຸງແຕ່ງໄປນານາປະການນານາຊະນິດນະ. ຄືຄຳໂບລານເພິ່ນວ່າ ເອົາດ້ວຍເລ່ບໍ່ໄດ້ກໍຕ້ອງເອົາດ້ວຍກົນ ບໍ່ໄດ້ດ້ວຍມົນກໍຕ້ອງເອົາດ້ວຍຄາຖານະ. ຄົນຫຼົງຕົນເອງ ຖ້າມັນຢາກໄດ້ອີ່ຫຍັງແລ້ວ ມັນຈະສັນຫາໂລດ ກ່າວຫາບໍ ປ້າຍສີໃສ່ຜູ້ອື່ນບໍ ເຮັດໃຫ້ຄົນອື່ນເປັນທຸກບໍ ເຮັດໃຫ້ຄົນອື່ນເດືອດຮ້ອນບໍນະ. ອັນນີ້ມັນຜິດຕໍ່ສິນລະທຳນະ ບາບໜາຕັນຫາທຶບນະ. ບໍ່ຄິດ ບໍ່ເຄີຍຄິດໄດ້ວ່າຄົນອື່ນຈະຮູ້ໃນແນວຄິດຂອງຕົນເອງ ໃນການປະພຶດການປະຕິບັດຂອງຕົນເອງ. ເອົາແຕ່ໃຈ ເ ເອົາແຕ່ຄວາມເປັນໃຫຍ່ຂອງຕົນເອງນັ້ນ. ຄົນຈຳພວກນີ້ຈະຫາແນວຄິດດີໆມາໃສ່ຕົນເອງຍາກ. ມີທຸກໜ້ອຍໜຶ່ງ ແນວຄິດຂອງຄົນເຮົາເກີດມາ ຄິດຄົ້ນຫາວິທີທາງ ການດຳລົງຊີບບໍ ການແກ້ໄຂບັນຫາບໍ ຜ່ອນໜັກໃຫ້ເປັນເບົາບໍ ຈັ່ງຊີ້ ຄິດສ້າງສັນໃຫ້ມັນຄາຍທຸກບໍ ມີທຸກອົກໜັກໃຈ ຄິດສ້າງສັນໄປ ໃຫ້ມັນຄາຍທຸກ ໃຫ້ມັນເບີກບານມ່ວນຊື່ນໃຈ ບໍ່ໃຫ້ໃຈໄດ້ເປັນທຸກຫຼາຍ. ອັນນີ້ຄົນປະເພດນີ້ ເຂົາມີທຸກໜ້ອຍໜຶ່ງ ເຂົາຂະຫຍາຍທຸກອອກໄປ ຄິດຫາທຸກມາໃສ່ຕົນເອງນະ. ຄຳເວົ້າຂອງຄົນ ຜູ້ທີ່ເຂົາຮູ້ທັນ ຜູ້ທີ່ເຂົາເວົ້າປົກ ເວົ້າອອກມານີ້ ເຈົ້າເວົ້າແນວນັ້ນບໍ່ຖືກ ຂ້ອຍເຫັນເຈົ້າໃນມື້ນັ້ນເປັນແນວນັ້ນແນວນີ້ ຈັ່ງຊັ້ນຈັ່ງຊີ້ ເຈົ້າເວົ້າແນວນີ້ມາ ເຈົ້າໄປຕົວະຜູ້ອື່ນ ມັນບໍ່ດີ ຈັ່ງຊີ້ ເທົ່ານັ້ນແຫຼະ. ໄອ້ຄົນທີ່ຫຼົງຕົນເອງນີ້ ເປັນວັກເປັນເວນນີ້ ຖຽງເອົາຫົວຊົນຝາ ຢືນກະຕ່າຍຂາດຽວໂລດ ບໍ່ຍອມແພ້ເດັດຂາດນະ. ຄົນປະເພດນີ້ນະ ລະວັງຜູ້ໃດຢູ່ໃກ້ຈະຕົກເປັນທາດ. ຢ່າພະຍາຍາມ ຖ້າບໍ່ເຫັນບໍ່ຮູ້ກັບຕາແລ້ວ ລະແມ່ນເຊື່ອເຄິ່ງໄວ້ເຄິ່ງ ເຊື່ອຫູໄວ້ຫູນະ. ຢ່າຟ້າວທຸ່ມເທຈິດໃຈໃຫ້ຈົມປັກລົງກັບຄຳເວົ້າຄຳຈາຂອງຄົນ. ຄຳເວົ້າດີ ແຕ່ການປະພຶດບໍ່ດີ ມັນກະເຊື່ອຖືບໍ່ໄດ້. ການປະພຶດດີ ແຕ່ໃຈບໍ່ດີ ມັນກະເຊື່ອຖືບໍ່ໄດ້ນະ. ຄວາມສັດທາຄືຄວາມເຊື່ອຖື. ມັກຜູ້ໃດ ເຈົ້າກະສັດທາຜູ້ນັ້ນ, ແຕ່ການສັດທາຜູ້ນັ້ນ ຈະຕ້ອງເບິ່ງວ່າຄົນຜູ້ນັ້ນນີ້ເຂົາເຮັດອີ່ຫຍັງແຕ່ລະມື້ແຕ່ລະວັນ. ເຂົາເປັນທີ່ຍົກຍ້ອງສັນເສີນແກ່ຄົນໝູ່ມາກບໍ່? ເຂົາເປັນຜູ້ທີ່ວ່າໄດ້ຮັບຄຳສັນເສີນຈາກຄູບາອາຈານບໍ່? ຫຼືເຫຼົ່າເທບພະຍາດາ ເຫຼົ່າສິ່ງສັກສິດທັງຫຼາຍບໍ່? ຄວນພິຈາລະນານະ. ບໍ່ແມ່ນຕື່ນຂຶ້ນມານີ້ຫາຕົວະຜູ້ນັ້ນວ່າຜູ້ນີ້ ຂົ່ມຜູ້ນັ້ນວ່າຜູ້ນີ້ ວ່າຕົນເອງໃຫຍ່ ຕົນເອງເຮັດອີ່ຫຍັງກະໄດ້ ໃນໂລກມະນຸດນີ້ ອີ່ຫຍັງກູບໍ່ຮູ້ ອີ່ຫຍັງກູບໍ່ໄດ້ພົບຜ່ານ. ແລ້ວຄວາມຈິງມັນພົບຜ່ານບໍ່ລະ? ນະ ຄົນເຮົາຕື່ນຂຶ້ນມາຊິເອົາຄຳຕົວະ ຄຳໂກຫົກ ຄຳນິນທາວ່າຮ້າຍປ້າຍສີຜູ້ອື່ນນີ້ ສັນເສີນຜູ້ອື່ນໃນທາງລົບນີ້ ໄປໃຫ້ຜູ້ໃດຟັງ ຜູ້ໃດຈະເຊື່ອເຮົາ? ເຮົາຕ້ອງມີໃບຜິດປະຕິພານ, ເຮົາຕ້ອງຮູ້ທັນເຂົາ ເຮັດຈັ່ງໃດເຂົາຈະເຊື່ອ, ເຮົາຕ້ອງຕະລ່ອມມັນ. ອັນນັ້ນເປັນແນວຄິດທີ່ວ່າຂະຫຍາຍທຸກ ສ້າງເວນສ້າງກຳຂຶ້ນມາ. ບາງຄັ້ງຕົນເອງກໍຮູ້ຈັກສຳນຶກໃນຄຳເວົ້າຂອງຜູ້ອື່ນມາກະແທກ ມາຈີ້ໃຈດຳເຂົ້າ, ແຕ່ບໍ່ດົນ ມັນຄິດໄດ້ບໍ່ຮອດຊົ່ວໂມງດອກ, ມັນກໍຕ້ອງຫາຄຳມາປ່ຽນເລື່ອງນະ. ຄົນຈຳພວກນີ້ແກ້ໜ້າໄດ້ສະເໝີນະ, ເອີ້ນວ່າສະຫຼາດໃນທາງລົບນະ, ສະຫຼາດໃນການເອົາຕົວລອດ, ແຕ່ບໍ່ສະຫຼາດໃນການແກ້ໄຂບັນຫາ, ບໍ່ສະຫຼາດແກ້ໄຂໃນການປັບປຸງຂອງຊີວິດນະ. ຕ້ອງເຂົ້າໃຈຊີວິດຂອງຄົນເຮົາ ມີຂຶ້ນມີລົງ, ມີທຸກມີເຈັບ, ມີປ່ວຍມີເກີດມີຕາຍ, ມີທຸກມີຈົນ, ມີສຸກມີສະບາຍບ້າງ, ເລື່ອງທຳມະດາຂອງໂລກ. ຄົນເຮົາຢ່າຄິດວ່າເຮັດໄດ້ສິ່ງໜຶ່ງແລ້ວຈະໄດ້ຕະຫຼອດໄປ. ຢ່າຄິດວ່າມື້ນີ້ດີ ມີຄວາມສຸກແລ້ວມັນຈະມີຄວາມສຸກຕະຫຼອດໄປ. ແລ້ວກໍບໍ່ຈຳເປັນຕ້ອງຄິດວ່າມື້ນີ້ທຸກແລ້ວ ເຮົາຈະທຸກຕະຫຼອດຊີວິດ. ບາງຄົນ ບາງຈຳພວກນີ້ ບາງກຸ່ມນະ ເຂົາທຸກຢູ່ກາຍ ທຸກຢູ່ຊັບສິນເງິນທອງ, ແຕ່ກໍບໍ່ໄດ້ໝາຍວ່າເຂົາຈະທຸກໃຈທຸກຄົນ, ກໍບໍ່ໄດ້ໝາຍວ່າເຂົາຈະສຸກໃຈທຸກຄົນ. ທຸກສິ່ງທຸກຢ່າງມັນຂຶ້ນຈາກບຸບພະກຳ. ກຳເປັນຜູ້ໃຫ້ເກີດ, ກຳເປັນເຜົ່າພັນ, ກຳເປັນຜູ້ໃຫ້ຜົນ, ກຳເປັນທີ່ສະລະນະນະ. ທຸກຊີວິດເກີດມາເພາະກຳ, ເກີດມາໃຊ້ໜີ້ເວນໜີ້ກຳ, ບໍ່ແມ່ນເກີດມາໃຫ້ສ້າງເວນສ້າງກຳ. ທຸກຄົນເບິ່ງຄົນຕ້ອງເບິ່ງໃນສອງດ້ານ, ສອງແງ່ສອງມຸມ. ຫຼຽນມີສອງໜ້າເຊັ່ນໃດ, ເຮົາກໍຕ້ອງເບິ່ງຄົນໃນສອງດ້ານຊັ້ນນັ້ນ. ບາງຄົນແຕ່ງໂຕດີເວົ້າດີ, ຊິວ່າເຂົາດີໄປໝົດ. ບາງທີເງິນທີ່ເຂົາມາຊື້ເຫຼົ້າຊື້ເບຍລ້ຽງບໍ່ ເອົາເງິນແຈກຈ່າຍ ຫາໄດ້ຮັບຮູ້ໄໝວ່າເຂົາໄປລັກຈາກຜູ້ໃດມາ ຫຼືໄປກົດຂີ່ຂົ່ມເຫງຜູ້ໃດມາ ໄປຂູ່ພໍ່ຂູ່ແມ່ມານະ. ເຂົາເອົາໃຫ້ກໍກິນ ເຂົາເອົາໃຫ້ລາວກໍເອົາ ຕ້ອງໄດ້ຄິດໃດນະ. ຄັນໄປເອົາຂອງເຂົານີ້ ສົມມຸດເຂົາໄປປຸ້ນມານີ້ ເຈົ້າໄປເອົາເງິນເຂົານີ້ ທາງກົດໝາຍເຂົາວ່າຈັ່ງໃດ? ຮູ້ເຫັນເປັນໃຈບ້າງລະ ເປັນສະໝັກພັກພວກບ້າງລະ ສົມຮູ້ຮ່ວມຄິດບ້າງລະ ຮັບຊ່ວຍຄ່າປິດປາກບ້າງລະ ຫຼາຍຢ່າງນະ. ສົມມຸດເຄື່ອງຂອງຄືກັນ ເຂົາລັກເອົາຂອງຜູ້ອື່ນມາຂາຍໃຫ້ຕົນເອງ ຕົນເອງກໍຄິດວ່າຂອງເຂົາ ເຮົາກໍຕ້ອງເບິ່ງດີໆ ຄົນດີບໍ່ ຄົນດີເອົາມາຂາຍ ເຈົ້າກໍພໍວາງໃຈໄດ້ບໍ່ 75 ເປີເຊັນ. ໄອ້ຄົນບໍ່ດີ ທັງທີ່ຮູ້ວ່າເຂົາຂີ້ລັກມັກຈົກບໍ່ ເຮົາກໍບໍ່ຈຳເປັນຕ້ອງໃສ່ໃຈຫຼາຍນະ. ທາງກົດໝາຍຈັ່ງນັ້ນກໍຊິວ່າຮັບຊື້ຂອງໂຈນອີກນະ ທັງທີ່ຮູ້ນະ. ມັນເປັນແນວນັ້ນ. ຄົນຫຼົງຕົນເອງມັນຈະຫຼົງໄປເລື້ອຍໆ ຈົນກວ່າວັນໃດວັນໜຶ່ງເຈີມືດີມາປາບພຸ້ນລະນະ ເຖິງພິກເຖິງຂີງນະ. ເຂົາຊິຖາມວ່າ ເວົ້າແນວນີ້ເພື່ອຫຍັງນະ? ໄອ້ທີ່ວ່າສະດຸດີຕົນເອງເກີນເຫດແລະຜົນ ຍົກຍ້ອງຕົນເອງ ຍົກລະດັບຂອງຕົນເອງຂຶ້ນມາແບບນີ້ ຜູ້ໃດຍົກຍ້ອງເຈົ້າ? ຜູ້ໃດສັນເສີນເຈົ້າດ້ວຍຄວາມຈິງໃຈ? ຖ້າມື້ໃດມື້ໜຶ່ງເຂົາຮູ້ຄວາມລັບຂອງຕົນເອງ ຄວາມລັບບໍ່ມີໃນໂລກດອກເນາະ ແລະຄວາມບັງເອີນກໍບໍ່ມີໃນໂລກ ບໍ່ຈະບັງເອີນໄປພົບມືດີ ເປັນໄປບໍ່ໄດ້ນະ. ຊົ່ວຕໍ່ຊົ່ວ ໜັກຕໍ່ໜັກຫຼາຍ ເທວະດາເພິ່ນສົ່ງມືດີມາປາບນະ ສິ່ງສັກສິດ ພະພຸດພະທຳເພິ່ນສົ່ງມືດີມາປາບ. ມັນເກີນຂອບເຂດ ຖ້າວ່າປ່ອຍໃຫ້ເຈົ້າເຮັດແນວນັ້ນຕະຫຼອດໄປນີ້ ສາສະໜາຈະມົວໝອງ ຄົນອື່ນຈະຕົກເປັນຂີ້ປາກຂອງໄທບ້ານໄທເມືອງນະ. ຊີວິດຂອງຄົນເຮົາ ການສັນຈອນຂອງຊີວິດ ມີສອງທາງໃຫ້ເລືອກ ຈະເລືອກທາງໃດ ດີ ຊົ່ວນະ. ຄັນດີກໍຈົ່ງດີເປັນກາງນະ ຢ່າໄປດີແທ້ດີວ່າ ດີອອກນອກໜ້ານີ້ບໍ່ດີນະ. ຄົນດີມັກຕາຍໄວນະ. ເປັນຄົນດັງແຕ່ຢ່າເດັ່ນ ແລ້ວມັນຈະເປັນໄພແກ່ຕົນເອງ. ການຕົ້ມຕົວະບໍ ຫຼືວ່າການສັນເສີນຕົນເອງ ຍົກລະດັບຕົນເອງເກີນໄປ ມັນເປັນການທ້າທາຍຕໍ່ຄົນສ່ວນມາກ ຕໍ່ຄົນໝູ່ມາກນະ ທ້າທາຍຕໍ່ກົດໝາຍ ເຍີຍຕໍ່ກົດໝາຍ. ຄົນປະເພດນີ້ຊິວ່າໄປມັນກະອະນາຈານຜູ້ອື່ນກະແມ່ນນະ ຂົ່ມຂູ່ຜູ້ອື່ນກະແມ່ນ. ເຫັນຄົນບໍ່ມີທາງສູ້ແມ້ ຄົນຈຳພວກນີ້ ຄັກຂະໜາດ. ຂົ່ມໄດ້ຂົ່ມເອົາ ເວົ້າໄດ້ເວົ້າເອົາ. ເຈີໄອ້ຜູ້ທີ່ເໜືອກວ່າຕົນເອງ ໂອ້ນ ໃສ່ເກຍໝາ ແປ້ນໆ ໄປແລ້ວລະ. ຄົນຈຳພວກນີ້ເອົາໂຕບໍ່ລອດ ນອກຈາກອາໄສແຂ້ງຂາແລ່ນໄວເທົ່ານັ້ນ. ມັນໄປບໍ່ລອດດອກນະ. ການຫຼົງຕົນເອງນັ້ນນະ ມີເງິນໜ້ອຍໜຶ່ງກໍວ່າຕົນເອງໃຫຍ່ ມີເງິນໜ້ອຍໜຶ່ງກໍວ່າຕົນເອງເກັ່ງ ເກັ່ງໄດ້ສະເພາະມື້ນັ້ນ ໝົດເງິນເຈົ້າກໍຈິງຈອກໂຕໜຶ່ງລະວະ. ຊິເປັນຈັ່ງໃດ? ບາງຄົນມີເງິນ ເອົາເງິນແກ້ໄຂບັນຫານະ. ມື້ໃດບໍ່ມີເງິນນະ ເຈົ້າກໍແກ້ໄຂບັນຫາບໍ່ໄດ້. ຍ້ອນຫຍັງ? ເຈົ້າອາໄສເງິນ ເຈົ້າບໍ່ອາໄສຄວາມຮູ້ສຶກ ບໍ່ອາໄສເຫດແລະຜົນນະ. ເຈົ້າບໍ່ອາໄສສະຕິປັນຍາ ບໍ່ອາໄສປະສົບການ. ເພາະຫຍັງ? ຍ້ອນຄວາມຂີ້ຄ້ານ. ມີອຸປະສັກເຂົ້າມາປຶບ ຈະເອົາເງິນຟາດປັບ ແລ້ວໄປ. ມີອຸປະສັກມາປຶບ ຈະເອົາພັກພວກໃສ່ ແລ້ວໄປ. ທີນີ້ເຈົ້າຢືນຄົນດຽວໂດຍທີ່ບໍ່ມີຊັບສິນເງິນທອງລະ ເຈົ້າເອົາຫຍັງຟາດ? ກຳລັງບໍ? ເອົາອີ່ຫຍັງ? ຢ່າຄິດວ່າຄົນເຮົາຈະໂຊກດີສະເໝີໄປ ເກີດມາໃນໂລກມະນຸດນີ້ນະ ແລະ ຢ່າຄິດວ່າຕົນເອງເປັນຜູ້ເໜືອຜູ້ໃດ, ຢ່າຄິດວ່າໃນໂລກມະນຸດນີ້ຕົນເອງເປັນຜູ້ເໜືອທຸກສັບພະສັດທັງຫຼາຍໃນໂລກ, ບໍ່ແມ່ນນະ. ເໜືອຟ້າຍັງມີຟ້າ, ເໜືອພະສຸທາຍັງມີພະແມ່ທໍລະນີ. ຢ່າຄິດວ່າຕົນເອງເໜືອໃຜນະ. ຄົນທີ່ເກັ່ງເຂົາຈະເວົ້າວ່າຕົນເອງບໍ່ເກັ່ງ, ເຂົາຈະເວົ້າວ່າຕົນເອງບໍ່ຮູ້, ເຂົາຈະເວົ້າວ່າຕົນເອງບໍ່ເຫັນ, ປຽບເໝືອນຄົນຫູໜວກຕາບອດ. ໄອ້ຄົນທີ່ຄິດວ່າຕົນເອງເກັ່ງ, ຕົນເອງແນ່ ຄົນຈຳພວກນີ້ບໍ່ເກັ່ງເທົ່າໃດດອກ. ໄອ້ທີ່ວ່າແນ່ ໄອ້ທີ່ວ່າດີ ມັນດີສ່ຳໃດ ດີລະດັບໃດ? ເຫັນຄົນຂີ້ເຫຼົ້າເມົາສຸລາ ຖາມເຂົາດູວ່າເຂົາຂີ້ເຫຼົ້າແທ້ບໍ່? ໂອ້ຍ ເຂົາກໍວ່າກິນເຫຼົ້າເພາະຊ້ຳໃຈ ເພາະນັ້ນເພາະນີ້ ກໍວ່າກັນໄປ. ຄົນຂີ້ເຫຼົ້າບໍ່ໄດ້ໝາຍຈັບຂວດເຫຼົ້າ ຊິວ່າຄົນຂີ້ເຫຼົ້າກໍບໍ່ແມ່ນ. ກິນເຫຼົ້າຄູ່ມື້ກໍບໍ່ໄດ້ໝາຍວ່າຂີ້ເຫຼົ້າກໍບໍ່ແມ່ນ. ເຫັນຄົນຜົມຍາວຊິວ່ານັກເລງບໍ ກໍບໍ່ແມ່ນ. ອັນນັ້ນມັນຮູບລັກສະນະພາຍນອກເນາະ. ຄົນກິນເຫຼົ້າກິນເພາະຫຍັງ? ມີໝູ່ມີຄູ່ມາຫາບໍ? ກໍວ່າກັນໄປ. ບໍ່ແມ່ນແຕ່ລະມື້ແຕ່ລະເວັນມັນຊິໄປຊອກເຫຼົ້າມາກິນ. ອັນນັ້ນແມ່ນຢູ່ ມັນຄົນຢາກເຫຼົ້ານະ. ເຂົາຢູ່ເຮືອນຢູ່ຊານ ມີໝູ່ມີຄູ່ ມີພັກມີພວກມາຊອກ ມາຫຼິ້ນມາຍາຍບໍ? ອັນນັ້ນກະກິນຄູ່ມື້ຫຼາຍກະແມ່ນຢູ່ວ່າມັນຂີ້ເຫຼົ້າ ແຕ່ກໍບໍ່ເຖິງຂັ້ນວ່າ 100% ເນາະ. ໜຶ່ງມາ ແຂກມາເຮືອນ ເຂົາຈະປະຕິເສດບໍ່? ມັນກໍປະຕິເສດບໍ່ໄດ້ຄືກັນເນາະ. ຄັນປະຕິເສດລະເປັນຈັ່ງໃດ? ມີຫຍັງເຮົາກໍຕ້ອງມີນ້ຳອົດນ້ຳທົນນະ. ຜົມຍາວຄືກັນ, ຊົງຜົມເລັງແຕ່ໃຈບໍ່ເລັງ ກໍເປັນຄົນດີໄດ້ຄືກັນ. ບໍ່ບຽດບຽນຜູ້ໃດ, ບໍ່ເຮັດໃຫ້ຜູ້ອື່ນຕົກທຸກໄດ້ຍາກ, ບໍ່ເຮັດໃຫ້ຜູ້ອື່ນເດືອດຮ້ອນ. ອັນນັ້ນກໍເປັນຄົນດີລະດັບໜຶ່ງ. ເຖິງວ່າມັນບໍ່ສ້າງບຸນກະຢ່າ, ມັນກໍເປັນຄົນອັດທະຍາໄສດີນະ. ຈະສະຫຼຸບວ່າ ຄົນໄປວຽກໄປງານມາ ເຄື່ອງນຸ່ງ ມຊ ແລ້ວໄປເວົ້າວ່າເຂົາຂີ້ທຸກຂີ້ຍາກ, ໄປເວົ້າວ່າເຂົາເໝັນສາບຄວາຍ, ເໝັນສາບຕົມ, ເໝັນສາບບ້ານນອກບ້ານນາ, ມັນກໍບໍ່ແມ່ນ. ຄົນກິນເຫຼົ້າ ເຂົາຊິວ່າຂີ້ເຫຼົ້າ ມັນກໍບໍ່ແມ່ນ. ເມົາເຫຼົ້າດີກວ່າເມົາກິເລດພັນຫ້າ ຕັນຫາຮ້ອຍແປດ, ເມົາເຫຼົ້າດີກວ່າເມົາຄວາມຕ້ອງການ, ເມົາເຫຼົ້າດີກວ່າເມົາຄວາມໂມໂຫໂທໂສ, ເມົາການຫຼົງຕົນເອງຫຼາຍເທົ່ານັກ. ການກິນເຫຼົ້າມັນກໍມີຜົນດີ ແລະກໍຜົນເສຍຢ່າງນະ, ກິນຫຼາຍກໍບໍ່ດີ. ກິນພໍປະມານ ສັງສັນພັກພວກເພື່ອນຜອງເນາະ, ມັນກໍເລື່ອງທຳມະດາຂອງສັງຄົມ. ແຕ່ທຳມະເຂົາຈະຫ້າມກິນເຫຼົ້າໄດ້ບໍ່? ໄອ້ຈະຫ້າມຊາວໂລກບໍ່ໃຫ້ກິນເຫຼົ້າເມົາສຸລານີ້ ເປັນໄປບໍ່ໄດ້ເນາະ, ຫ້າມບໍ່ໄດ້ດອກ. ແຕ່ການທີ່ວ່າໃຫ້ເບິ່ງຄົນກິນເຫຼົ້າ, ເບິ່ງຄົນຜົມຍາວ, ເບິ່ງຄົນແຕ່ງໂຕບໍ່ຄ່ອຍສຸພາບປານໃດນະ, ໃນແງ່ດີບ້າງ ເພື່ອເປັນການໃຫ້ກຽດມະນຸດສະຍະທຳນະ, ເພື່ອເປັນການເຮັດໃຫ້ປະເທດຊາດບ້ານເຮືອນມີຄວາມສຸກຄວາມຈະເລີນ, ມີຄວາມສະຫງົບທາງດ້ານຊັບພາຍໃນ ຄືໃຈເນາະ. ເຂົາກິນເຫຼົ້າກິນເບຍບໍ່ ເຂົາແຕ່ງໂຕບໍ່ເປັນລະບຽບ ມັນກໍບໍ່ໄດ້ເດືອດຮ້ອນອີ່ຫຍັງກັບຜູ້ເວົ້າຜູ້ວ່າເນາະ. ເພາະສະນັ້ນ ຄັນບໍ່ຈຳເປັນ ເຮົາກໍບໍ່ຈຳເປັນຕ້ອງໄປເວົ້ານະ. ເຖິງເຂົາຈະທຸກຈະຍາກ ເຂົາກໍຍັງບໍ່ທັນເຖິງວ່າຈະໄປຂໍທານນະ, ບໍ່ບຽດບຽນຜູ້ໃດກິນນະ. ມັນກໍເລື່ອງທຳມະດາສາມັນຊົນ, ເລື່ອງປົກກະຕິຂອງຊາວໂລກ. ຈະໃຫ້ມີແຕ່ຄົນລວຍບໍ ກໍເປັນໄປບໍ່ໄດ້, ຈະໃຫ້ມີແຕ່ຄົນຈົນບໍ ມັນກໍເປັນໄປບໍ່ໄດ້, ຈະໃຫ້ມີແຕ່ຄົນຖານະປານກາງ ກໍເປັນໄປບໍ່ໄດ້ຄືກັນ. ກຳເປັນຜູ້ກຳນົດທຸກຢ່າງນະ. ກ່ອນຄົນຈະລວຍນີ້ ຖ້າວ່າເກີດມາເຮົາບໍ່ລວຍເນາະ ເຮົາກໍຕ້ອງພິຈາລະນາຫາຊັບຫາສິນບໍ ສ້າງບຸນ ໃຈດີເນາະ, ໃຈບຸນສຸນທານ, ໃຈເປັນກຸສົນ ເບິ່ງໂລກໃນແງ່ດີນະ. ອັນນີ້ມັນຈະເກີດບຸນ ເກີດທຳ ເກີດແສງສະຫວ່າງພາຍໃນ. ບໍ່ດົນເຈົ້າກໍຫາເງິນໄດ້ ເພາະຫຍັງ? ເຈົ້າເປັນຄົນດີ ມີຄົນສັນເສີນ ເຮັດວຽກເຮັດງານຢູ່ໃສເຂົາກໍຢາກໄດ້ເຈົ້າມາເຮັດວຽກເຮັດງານ ດຸໝັ່ນຂະຫຍັນພຽນ ໄປໃສມາໃສເຂົາກໍໃຫ້ເຈົ້າ ເຂົາກໍດີຕໍ່ເຈົ້າ ເຈົ້າກໍໄດ້ຂຶ້ນເງິນເດືອນເງິນຫຍັງໃຫ້ເຈົ້າອີກ. ອີກບໍ່ດົນເຈົ້າກໍມີ ກໍຍ້ອນເຂົາເຫັນຄວາມຮູ້ສຶກທີ່ດີທີ່ແທ້ຈິງອອກຈາກກົ້ນບຶ້ງຫົວໃຈຂອງເຈົ້ານະ. ເຈົ້າລວຍມາສະເພາະວ່າລວຍເພາະເຫື່ອແຮງຂອງເຈົ້າ ນ້ຳພັກນ້ຳແຮງຂອງເຈົ້າ. ບາງຄົນລວຍນີ້ຄ້າຢາເສບຕິດເອີຍ ກົດຂີ່ຂົ່ມເຫງຜູ້ອື່ນເອີຍ ເປັນເສືອປຸ້ນໂຈນຮ້າຍເອີຍ ລວຍເພາະກົດຂີ່ຂົ່ມເຫງຜູ້ອື່ນເອີຍ ກົດຂີ່ຂູດຮີດເອີຍ ມັນຫຼາຍລ້ານເນາະ ຄົນເຮົາເນາະ. ການລວຍ ຄົນລວຍກໍຢ່າສະຫຼຸບວ່າເຂົາດີທຸກຄົນນະ. ການທີ່ເຂົາທຸກກໍຢ່າສະຫຼຸບວ່າເຂົາຂີ້ຄ້ານໝົດຄູ່ຄົນນະ. ໃນນ້ຳທະເລ ຫຼື ມະຫາສະໝຸດບົກແຫ້ງ ມັນກໍຍັງມີແອ່ງນ້ຳເຫຼືອຢູ່, ໃນນ້ຳເນົ່າມັນກໍຍັງມີນ້ຳດີປົນຢູ່. ຢ່າຟ້າວຕັດສະຫຼຸບ, ຢ່າຟ້າວໄປສະຫຼຸບຜູ້ໃດຜູ້ໜຶ່ງວ່າເຂົາບໍ່ດີເນາະ. ທຸກສິ່ງທຸກຢ່າງຕ້ອງເບິ່ງການປະພຶດການປະຕິບັດ, ຕ້ອງເບິ່ງແນວຄິດຈິດໃຈຂອງເຂົາ. ເສັ້ນທາງພິສູດມ້າ, ເວລາພິສູດຄົນເນາະ. ເຮົາກໍຕ້ອງເບິ່ງ, ບໍ່ແມ່ນສຸ່ມສີ່ສຸ່ມຫ້າ ບໍ່ເຕີບໍ່ເໜືອ ເຂົ້າມາກິນເຫຼົ້ານຳສອງສາມມື້, ໂອ້ ຂີ້ເຫຼົ້າພວກນັ້ນນະ, ກໍບໍ່ແມ່ນ, ກໍບໍ່ຖືກນະ, ມັນກໍເປັນໄປບໍ່ໄດ້. ເຮົາຈະສະຫຼຸບຄົນ 2-3 ວັນບໍ່ໄດ້ດອກ. ຄັນວ່າ 2-3 ປີບໍ່ແນ່, ພໍຈະເຂົ້າໃຈກັນບ້າງເນາະ, ນິໄສໃຈຄໍ. ນີ້ລະ ຢ່າຫຸນຫັນພັນແລ່ນໃນການສະຫຼຸບຈິດໃຈຂອງຄົນນະ. ຄັນພວກຫຼົງຕົນເອງນີ້ ໂອ້ ຄົນພວກນີ້ບໍ່ດີ, ຄັນວ່າຄົນຈຳພວກນີ້ຈະເຫັນຄົນອື່ນດີກວ່າຕົນບໍ່ໄດ້ນະ. ຄັນຄົນອື່ນມາດີກວ່າຕົນເອງໜ້ອຍໜຶ່ງນີ້ ໂອ້ ອິດສາຕາຮ້ອນຂຶ້ນມານີ້ ອາລົມໂມໂຫໂທໂສຈັກຂົນມາແຕ່ໃສ. ໂວຍວາຍແລ້ວລະ. ຈະເຫັນຄົນອື່ນນີ້ເໜືອຕົນເອງບໍ່ໄດ້ເດັດຂາດ, ອິດສາຕາຮ້ອນຂຶ້ນມາ, ຢູ່ບໍ່ໄດ້ ຮ້ອນຮົນ. ຄົນຈຳພວກນີ້ຢູ່ໃກ້ຄົນດີບໍ່ໄດ້ນະ, ເຊື່ອໂລດ. ຢູ່ໃກ້ຄົນດີບໍ່ຄ່ອຍໄດ້. ເພາະຫຍັງ? ຢູ່ໃກ້ຄົນດີແລ້ວມັນ ຄົນດີເວົ້າອອກມາແລ້ວມັນມີເຫດ ແລະ ມີຜົນ, ມີສາລະຄະດີ, ມີເນື້ອໃນໃຈຄວາມນະ. ບັດຕົນເອງເວົ້າອອກມານີ້ມັນ ພຸ້ນ ມັນເປັນເລື່ອງຂີ້ໂມ້ໂອຫັງ, ມັນເປັນເລື່ອງທ້າທາຍ, ມັນເປັນເລື່ອງອວດສັກກະຍະພາບຂອງຕົນເອງ, ຍົກລະດັບຂອງຕົນເອງຂຶ້ນມາ. ຄົນອື່ນເຂົາກໍຟັງຄົນດີເວົ້າ, ແລ້ວທີນີ້ເຈົ້າເວົ້າອີ່ຫຍັງ ໃຜຊິໄປຟັງເຈົ້າ? ເຂົາກໍບໍ່ຫຼຽວມາເບິ່ງໜ້າຊ້ຳ. ມັນຄົນລະເລື່ອງກັນ. ຮ້ອນຮົນນະບັດນີ້, ກູຕ້ອງກຳຈັດມັນໃຫ້ໄດ້, ປ້າຍສີໃສ່ມັນ. ເລື່ອງບໍ່ເປັນເລື່ອງມັນກໍໄປກ່າວຫາວ່າຈັ່ງຊັ້ນຈັ່ງຊີ້ ແນວນັ້ນແນວນີ້. ຕົນເອງເຮັດນະ, ພໍດີເຂົາຍ່າງໄປໃກ້ປຶບ ກໍວ່າຄົນອື່ນເຮັດ. ຄົນຈຳພວກນີ້ຕົວະເກັ່ງ, ແກ້ໄຂເກັ່ງ, ແກ້ໄຂໃນທາງດ້ານລົບນະ. ພະພຸດທະເຈົ້າເຂົາບໍ່ໄດ້ມັກການແກ້ໄຂປະເພດນັ້ນ. ພະພຸດທະເຈົ້າເຂົາບໍ່ໄດ້ມັກການແກ້ໂຕນະ, ແຕ່ເຂົາມັກການແກ້ໄຂເນາະ. ຄົນດີມັກການແກ້ໄຂ, ຄົນບໍ່ດີມັກການແກ້ໂຕ. ອອກຈາກປາກກໍດີ, ແນວຄິດກໍດີ, ໃຈກໍດີ, ຈິດກໍດີ. ຖ້າວ່າອອກມາແລ້ວເປັນຜົນດີ, ມັນຈະດີນະ. ສະເພາະປາກກໍຄືກັນ, ຖ້າວ່າໃຈບໍ່ໄປ, ແນວຄິດບໍ່ໄປ, ປາກເວົ້າຫຼິ້ນເວົ້າມ່ວນຊື່ໆ, ໃນບາງຄັ້ງບາງຄາວມັນກໍບໍ່ໄດ້ເປັນຜົນດີເນາະ. ຄົນເຮົານີ້ເຊື່ອຄາລົມປາກຫຼາຍກວ່າເຊື່ອຄວາມຮູ້ສຶກປັດຈຸບັນນີ້ນະ. ໂດຍສະເພາະນີ້ເງິນນີ້ເວົ້າຜິດເປັນຖືກໄດ້. ເວົ້າຕົວະແຕ່ເງິນນີ້ເຮັດໃຫ້ຖືກໄດ້. ແຕ່ໄອ້ຜູ້ທີ່ຖືກຕ້ອງ ຜູ້ທີ່ມີຄວາມຈິງໃຈແທ້ນີ້ ເປັນຄົນບໍ່ມີເງິນ. ໂອ້ຍ ມັນເວົ້າເປັນຄົນດີຈົນພຸ້ນລະ ເອົາຫົວຍ່າງຕາງຕີນ, ຄົນອື່ນກໍບໍ່ເຫັນຄຸນຄ່າຂອງມັນ. ເພາະຫຍັງ? ຜົນປະໂຫຍດເນາະ. ປັດຈຸບັນນີ້ເຮັດຫຍັງກະຢ່າລະວັງທີ່ສຸດ. ຖ້າເຈີຜູ້ຕ້ອງການຜົນປະໂຫຍດຫຼາຍນີ້ ຢ່າພະຍາຍາມເຂົ້າໄປໃກ້ ອັນຕະລາຍທີ່ສຸດ. ເຜີໆນີ້ອາດຕົກນະລົກໝົກໄໝ້ໂດຍທີ່ຕົນເອງບໍ່ຮູ້ສຶກໂຕກໍອາດເປັນໄດ້ນະ. ທຸກສິ່ງທຸກຢ່າງໃນໂລກມະນຸດນີ້ບໍ່ມີດອກຂອງຟຣີນະ. ບໍ່ມີດອກການໃຫ້ຟຣີ ທານຟຣີ ໄດ້ຟຣີ ກິນຟຣີ ບໍ່ມີ. ແມ້ແຕ່ຄຳບັງເອີນ ໄປຮອດປຶບ ລ້ຽວໂຄ້ງປັບ ເຈີໝູ່ຄູ່ ບໍ່ໄດ້ພໍ້ໜ້າພໍ້ຕາກັນ 20 30 ປີ. ໂອ້ ບັງເອີນແທ້. ມັນບໍ່ແມ່ນບັງເອີນ ມັນເປັນວາດສະໜາ ບຸບພະກຳນຳພາໃຫ້ພໍ້ນະ. ຜູ້ໃດຊິວ່າບັງເອີນ? ຄຳບັງເອີນບໍ່ມີໃນໂລກນະ. ກໍຄືທີ່ເວົ້າໄປເມື່ອກີ້ກໍຄືກັນນະ. ທຸກສິ່ງທຸກຢ່າງທີ່ເກີດຂຶ້ນມາໃນໂລກມະນຸດນີ້ ຈະບໍ່ມີຂອງຟຣີນະ. ການສ້າງບຸນ ຜູ້ໃດຄິດວ່າສ້າງລະຕົນເອງຈະບໍ່ໄດ້ບຸນ ໃຜບໍ່ຮູ້ແນ່. ການທຳດີ ແມ່ນໃຜບໍ່ຮູ້ແນ່ວ່າການທຳດີຕົນເອງຈະໄດ້ດີ? ແມ່ນໃຜບໍ່ຮູ້ນະ? ການໃຫ້ຜູ້ອື່ນ ໃຫ້ໄປຊື່ໆໂດຍບໍ່ໄດ້ຕອບແທນຫຍັງ, ເຂົາບໍ່ໄດ້ໃຫ້ຄວາມສຳຄັນ, ເຂົາບໍ່ໄດ້ຕອບແທນເຈົ້າ, ແຕ່ເຈົ້າກໍໄດ້ບຸນ. ທຸກສິ່ງທຸກຢ່າງໃຫ້ໃນທາງໂລກນະ, ແຕ່ໄດ້ໃນທາງລັບກໍມີ. ບາງຄັ້ງໃຫ້ໃນທາງໂລກ ໄດ້ຮັບໃນທາງໂລກກໍມີນະ. ທຸກສິ່ງທຸກຢ່າງ ການເສຍສະຫຼະຍ່ອມໄດ້ຮັບຜົນນະ. ທາງດີເຈົ້າກໍໄດ້ຮັບທາງດີ, ເສຍສະຫຼະທາງຜິດເຈົ້າກໍໄດ້ຮັບທາງລົບນະ. ບໍ່ມີອີ່ຫຍັງຈັກຢ່າງຈະບັງເອີນ, ບໍ່ມີອີ່ຫຍັງຈັກຢ່າງວ່າເຮັດອັນໃດບໍ່ໄດ້ຜົນຕອບແທນ, ໄດ້ທັງນັ້ນ. ແຕ່ຈະໜ້ອຍຫຼືຫຼາຍ ມັນກໍຂຶ້ນຢູ່ຄວາມບໍລິສຸດໃຈ, ຂຶ້ນຢູ່ຄວາມພໍໃຈ, ຂຶ້ນຢູ່ທີ່ຄວາມຮູ້ສຶກ, ຄວາມສະໝັກໃຈຂອງເຈົ້ານະ. ຈະໃຫ້ແບບເອົາໜ້າບໍ ຫຼືຈະໃຫ້ແບບດູຕົນສົງສານບໍ? ແຕ່ເຮົາຄວນໃຫ້ດ້ວຍຄວາມພໍໃຈ, ດ້ວຍຄວາມຮູ້ສຶກດີ, ໃຫ້ແລ້ວເຮົາຮູ້ສຶກດີ, ອັນນີ້ນີ້ໄດ້ບຸນຫຼາຍ, ໃຫ້ໜ້ອຍກໍໄດ້ຫຼາຍນະ. ມັນເປັນແນວນັ້ນ. ການໃຫ້ກໍມີຜົນເສຍຜົນໄດ້ ໜ້ອຍຫຼາຍທຳມະດາ, ມັນຂຶ້ນຢູ່ທີ່ໃຈນະ ຄົນເຮົາ. ແລະ ສະເພາະວ່າຄົນຫຼົງຕົນເອງເນາະ ບັດນີ້ໃຫ້ຜູ້ອື່ນນີ້ ມື້ໜ້າຫວັງໃຫ້ຄົນຜູ້ນັ້ນມາຍົກຍ້ອງຕົນເອງໄດ໋. ຫວັງໃຫ້ຜູ້ທີ່ເຈົ້າໃຫ້ນີ້ມາເປັນສະໝັກພັກພວກໄດ໋. ອັນນັ້ນການໃຫ້ຂອງຄົນທີ່ຫຼົງຕົນເອງນະ. ທຸກສິ່ງທຸກຢ່າງ ຖ້າຖືກຜູ້ໃດເນາະ ທ່ານໃດກໍຕາມ ກໍບໍ່ໄດ້ເຈາະຈົງເນາະ, ຖ້າຫາກແມ່ນຜູ້ໃດຍັງຢູ່ໃນສະຖານະການນີ້ ພະຍາຍາມເນາະ ພິຈາລະນາຕົນເອງໃໝ່, ລົດອັດຕາຕົວຕົນລົງ, ລົດຄວາມທິດຖິມານະລົງ, ຕັ້ງສຳມາທິດຖິ, ຕັ້ງປະຕິຖານໃນໃຈ, ອົດທົນອົດກັ້ນ, ສູ້ກັບເສິກພາຍໃນນະ. ຂະໜາດສັດຕູຂອງຕົນເອງນະ, ກິເລດ 1,500 ຕັນຫາ 108 ເອີຍ, ຈຳພວກທີ່ວ່າການເສບກາມ, ການເສບກາມມະທຸນເນາະ ແລະ ຄວາມຕ້ອງການ, ຄວາມມຶນເມົານີ້, ຄວາມຢາກນີ້, ອັນນີ້ເປັນສັດຕູທາງໃຈ. ຢ່າວ່າແຕ່ເຈົ້າຊິໄປເປັນສັດຕູກັບຄົນພາຍນອກເລີຍ, ແມ້ແຕ່ສັດຕູຢູ່ໃນໃຈຂອງເຈົ້າ, ເຈົ້າຍັງເອົາຊະນະບໍ່ໄດ້ແລ້ວ. ເຈົ້າຊິໄປເອົາຊະນະຜູ້ໃດຢູ່ພາຍນອກນະ? ການທີ່ເຈົ້າຈະເອົາຊະນະໃຈຄົນ, ເຈົ້າຕ້ອງຊະນະໃຈເຈົ້າກ່ອນ, ເປັນຄົນດີສາກ່ອນ. ບໍ່ແມ່ນແຕ່ລະມື້ແຕ່ລະເວັນນີ້ຊິໄປຫາແຕ່ເງິນ ລັກເອົາເງິນພໍ່ເງິນແມ່ມາຟຸມເຟືອຍ ມາຊື້ໃຈຜູ້ນັ້ນ ຈ້າງວານຜູ້ນີ້. ອັນນັ້ນບໍ່ແມ່ນຄວາມຊະນະຈາກເຈົ້າ ຈາກໃຈເຈົ້າ. ເຈົ້າບໍ່ໄດ້ຊະນະ ແຕ່ອຳນາດເງິນທອງ ຄຸນຂອງພໍ່ແມ່ຄຸ້ມກວມເອົາເຈົ້າເທົ່ານັ້ນ. ຄົນບາງຄົນລອງສົມມຸດຕິຖານເບິ່ງ ຖ້າຄົນບໍ່ມີຂາ ມັນແຂ່ງແລ່ນກັບຜູ້ອື່ນໄດ້ບໍ່? ບໍ່ມີຂາເດ້ ບໍ່ແມ່ນບໍ່ມີຕີນບໍ່ນະ ມັນບໍ່ມີຂານະ ແຂ່ງແລ່ນກັບເຂົາໄດ້ບໍ່? ແຕ່ບາງຄົນນີ້ຊະນະໄດ໋ ຍ້ອນຫຍັງ? ຂ້ອຍບໍ່ມີຂາ ຂ້ອຍກໍຂີ່ລົດລະເນາະ. ຄັນລົດກັບແຂ່ງແລ່ນ ມັນກໍຄົນລະເລື່ອງກັນລະເວີຍເນາະ. ເອົ້າ ຂ້ອຍມີເງິນ ຂ້ອຍຊື້ລົດ ເຈົ້າບໍ່ມີເງິນ ເຈົ້າກໍແລ່ນເອົາ ແມ່ນບໍ່? ມັນກໍເປັນແນວນັ້ນ ຄົນເຮົາ. ຍ້ອນຫຍັງ? ຍ້ອນທິດຖິມານະ ການບໍ່ຍອມຄົນ ການບໍ່ເຄົາລົບ ການບໍ່ຫຼົງຄົນ. ພະຍາຍາມ ການໃຫ້ອະໄພນີ້ ເປັນການສ້າງບຸນທີ່ຍິ່ງໃຫຍ່ນະ ໃນປະເພດຂອງການທານ. ທານຫຼາຍປານໃດ ບຸນນັ້ນກະເທົ່າການໃຫ້ອະໄພບໍ່ໄດ້ນະ. ຄິດໃຫ້ດີນະ. ຢ່າພະຍາຍາມທຳຕົນເອງໃຫ້ເໜືອຜູ້ອື່ນ. ຢ່າພະຍາຍາມໃຫ້ຄົນອື່ນມາເຂົ້າໃຈຕົນເອງ. ຈົ່ງພະຍາຍາມໃຫ້ຕົນເອງເຂົ້າໃຈຜູ້ອື່ນ. ມັນດີທີ່ສຸດ ຄົນເຮົາ. ຄົນສະຫຼາດນີ້ແກ້ງໂງ່ນີ້ແນບນຽນ, ແຕ່ຄົນໂງ່ແກ້ງສະຫຼາດນີ້ບໍ່ເທົ່າໃດນະ, ຄືຄົນບ້ານະ. ຄົນເຮົາ ຢ່າຄິດວ່າຕົນເອງເດັ່ນ ຕົນເອງດັງໃນໂລກມະນຸດນີ້ນະ. ບໍ່ມີໃຜເດັ່ນ ບໍ່ມີໃຜດັງດອກນະ. ຄັນໃສ່ໂທລະໂຄ່ງ ດັງແທ້ ອັນນັ້ນນະ ບໍ່ຖຽງ. ຄັນໃສ່ຕູ້ຈັກລ້ານວັດນີ້ ໂອ້ ມັນກໍແຮ່ງດັງກວ່າໂທລະໂຄ່ງເນາະ. ຄັນໃສ່ໂທລະສັບແຮ່ງຄັກລະ ດັງກວ່າອີກ. ຢູ່ຂົ້ວໂລກເໜືອພີ້ ຊອດຂົ້ວໂລກໃຕ້ກໍຍັງໄດ້ຍິນ ຄວາມມັນດັງເນາະ. ໃຊ້ເຕັກໂນໂລຢີເຂົ້າມາຊ່ວຍ ດັງ. ແລ້ວບັດນີ້ໄອ້ບໍ່ມີນີ້ໄປແຂກຢູ່ອັນຂົ້ວໂລກເໜືອ ຈະໄປໄດ້ຍິນຢູ່ຂົ້ວໂລກໃຕ້ ໂອ້ ມັນເປັນໄປບໍ່ໄດ້ວ່າຈະໄດ້ຍິນເນາະ. ແຕ່ຄົນບໍ່ມີໂທລະສັບ ບໍ່ມີອິນເຕີເນັດ ບໍ່ມີອັນຈຳພວກທີ່ວ່າເຄື່ອງມືສື່ສານນີ້ ເຂົາສື່ສານກັນໄດ້ບໍ່? ໄດ້ຄືກັນ. ໄດ້ທາງດ້ານໃດ? ຈິດນິ່ງ ສະມາທິນິ່ງ. ເຈົ້າສາມາດເດົາອອກໂລດໃຈຜູ້ໃດຢູ່ພຸ້ນ. ຂໍແຕ່ເຈົ້າມີຄວາມສະຫງົບ. ເຜີໆນີ້ນັ່ງສະມາທິດຸໆ ພາວະນາດຸໆ ຈະເລີນວິປັດສະນາກຳມະຖານ ຈະເລີນສະຕິ ສະມາທິກຳມະຖານ ເດີນຈົງກົມບໍ່ ຫຼືວ່າສວດມົນຄູ່ມື້ຄູ່ມື້ນະ ນັ່ງສະມາທິຄູ່ມື້ຄູ່ມື້ ເຈົ້າບັນລຸ ຊານສີ່ ຊານໂລກີບໍ ຫຼືຊານຫ້າບໍ ຊານອະພິນຍາ ເຂົ້າຊານຫົກປຶບ ເຈົ້າສາມາດຮູ້ເລີຍ ເຈົ້າສາມາດຖອດຈິດຖອດຫຍັງໄດ້ ໄປສື່ສານກັບເຂົາໄດ້ ໄປນັ່ງລົມນຳກັນໄດ້ສະບາຍນະ. ຄັນຄົນທາງຂົ້ວໂລກໃຕ້ບໍ ຈັ່ງຊີ້ ເຂົາບໍ່ໄດ້ຝຶກຈິດແບບເຈົ້າ ເຈົ້າກໍໄປເຂົ້າຝັນລົມກັນຫຼິ້ນສະບາຍ. ແຕ່ທີ່ເວົ້ານີ້ເຮົາມີບໍ່? ໂອ້ ບໍ່ເຖິງຂັ້ນນັ້ນ ບໍ່ມີຮອດປານນັ້ນ ຂ້າພະເຈົ້າອະ. ແລະຄວນພິຈາລະນາເນາະ ພະຍາຍາມ ໄອ້ຜູ້ທີ່ວ່າຕົກເປັນທາດຂອງຄວາມຫຼົງຕົນເອງເນາະ ພະຍາຍາມຄິດໃຫ້ດີເນາະ ກ່ອນຊິເວົ້າອີ່ຫຍັງກະພິຈາລະນາໃຫ້ດີ ຢ່າຫຸນຫັນພັນແລ່ນ ເວົ້າອັນໃດຄົນອື່ນຍິ້ມບໍ ກະເວົ້າໄປ ຕະຫຼົກເຮຮາໄປເນາະ. ຢ່າເວົ້າໃນສິ່ງທີ່ເວົ້າໄປແລ້ວຢ້ານຄົນອື່ນໄດ້ຍິນ ຢ້ານຄົນອື່ນໄດ້ຮູ້. ຢ່າທຳໃນສິ່ງທີ່ທຳໄປແລ້ວຢ້ານຄົນອື່ນເຫັນນະ ມັນບໍ່ດີ. ຖືກໃຈ ແຕ່ໃຫ້ມີຄຳວ່າຖືກຕ້ອງນະ. ຄຳວ່າຖືກຊື່ໆນີ້ກໍຍັງບໍ່ໄດ້ຖືກທັງໝົດນະ. ຖືກຕ້ອງ ຖືກຕ້ອງຕາມກົດໝາຍບໍ່? ຖືກຕ້ອງຕາມສັດຈະທຳບໍ່? ຖືກແທ້ ບໍ່ຖຽງເນາະ. ໄອ້ຖືກໃຈນີ້ ໂອ້ ໃຜກໍຖືກໃຈລະເນາະ. ເຂົາມີເຮືອນຫຼັງໃຫຍ່ນີ້ ໂອ້ ໄດ້ໃຈຂະໜາດເນາະ. ເຮືອນຫຼັງນີ້ຖືກໃຈກູ. ລູກສາວມັນແມ່ບໍ່ ກູຊິສຸດ. ໂອ້ ຄົນເຮົາແນວນັ້ນແຫຼະ ມັນຖືກໃຈຢູ່ ແຕ່ມັນບໍ່ຖືກຕ້ອງຕາມກົດໝາຍ. ສຸດຂ້າອະນາຈານ ຂົ່ມເຫງຊຳເລົາບໍ່ເນາະ. ອະນາຈານຜູ້ອື່ນບໍ່ ຈັ່ງຊີ້ເນາະ. ແນວນັ້ນແຫຼະ ຄົນເຮົານະ ແທນທີ່ເຈົ້າຈະໄດ້ໄປຄອບຄອງເຮືອນຫຼັງນັ້ນໃນຖານະລູກເຂີຍ ບໍ່ແມ່ນ ເຈົ້າໄປກຳລູກເລັກຢູ່ຕະລາງ ຕະແລງແກງເນາະ. ມັນບໍ່ດີ ຕ້ອງພິຈາລະນາເນາະ ໃນການໃຊ້ຊີວິດປະຈຳວັນ. ລັກໂລບໂກດຫຼົງນີ້ລະ ບັນຫານະ ໂລພະ ໂທສາ ໂມຫະນີ້ລະ ໂລພະ ໂທສາ ໂມຫະຈະລິດນີ້ລະ ອັນຕະລາຍ. ຄວາມບໍ່ພໍເນາະ ຄວາມໂມໂຫໂທໂສນະ ອາລົມນະ ແລ້ວກະຄວາມຫຼົງຕົນເອງນີ້ລະ ສາມຂໍ້ນີ້ລະ ເກີດໄຟອັນໃຫຍ່ຫຼວງ. ມະນຸດປຸຖຸຊົນທຳມະດາເຮົາເຮັດບໍ່ໄດ້ ປາບປາມມັນບໍ່ໄດ້ນະ. ຍັງມັກໃຫຍ່ໃຝ່ສູງຢູ່ເນາະ ກະສ່ວນໃຫຍ່ຫັ້ນແຫຼະບັນຫານະ. ຜູ້ມັກໃຫຍ່ໃຝ່ຕ່ຳແທ້ກະບໍ່ມີຜູ້ໃດສັນຫາດອກ ເບິ່ງຫາເນາະ. ບໍ່ແມ່ນເພງໃດ ໄຟຕ່ຳ ເຂົາວ່າໄຟຕ່ຳ ໂອ້ ໄຟກະພາກັນຫົວເນາະ ຕົນເອງໄຟຕ່ຳບັງລະ. ມັນບໍ່ມັກນະເນາະ ເປັນທີ່ຕິສິນນິນທາແກ່ຜູ້ອື່ນ. ໃຜກໍມັກໃຝ່ສູງຄືກັນນັ້ນລະ ແຕ່ວ່າໃຝ່ສູງກໍສູງໃຫ້ດີ ໃຝ່ສູງໃນທາງທີ່ດີ ແຕ່ປິດເອົາໄວ້ໃຫ້ມິດນະ ບໍ່ມິດນີ້ພໍດີລະ. ຈະມີສັດຕູ ໃນໂລກມະນຸດນີ້ນີ້ ເກົ້າມຸມມີຄົນຮັກເຈົ້າ ຍັງມີອີກມຸມໜຶ່ງທີ່ຊັງເຈົ້ານະ ລະວັງໃຫ້ດີທຸກຄົນນະ. ຄົນຮັກເທົ່າຜືນໜັງ ຄົນຊັງເທົ່າຜືນເສື້ອ. ພະຍາຍາມທີ່ສຸດຢ່າໄປເຮັດໃຫ້ເຂົາຊັງ ພະຍາຍາມເຂົ້າໃຈເຂົາ ພະຍາຍາມເອົາອົກເອົາໃຈໃນບາງສ່ວນ ບາງກໍລະນີ ບາງຄານະ ເພື່ອຈະເປັນການສຶກສາ ເປັນການຫາຄວາມຮູ້ ເປັນການໃຫ້ຊີວິດຕົນເອງຢູ່ລອດເນາະ. ພະຍາຍາມເບິ່ງເນາະ. ການທີ່ເວົ້າມານີ້ກໍບໍ່ໄດ້ເຈາະຈົງໃສ່ທ່ານຜູ້ໃດເນາະ ທ່ານຜູ້ຟັງຜູ້ໃດຜູ້ໜຶ່ງເນາະ ແລ້ວກໍບໍ່ໄດ້ເຈາະຈົງໃສ່ສັດໂລກຕົນໃດຕົນໜຶ່ງ ແລະ ຈິດ ຫຼືວ່າຈິດວິນຍານ ຈິດໃດຈິດໜຶ່ງ ຕົນໃດຕົນໜຶ່ງນະ. ທີ່ເວົ້ານີ້ເວົ້າແບບ ເວົ້າໃຫ້ຟັງເນາະ. ຖ້າວ່າມີເຫດມີຜົນບໍ່ ມີຄຳໃດປະໂຫຍດໃດທີ່ເປັນປັດໄຈສຳຄັນຄວນປ່ຽນແປງເນາະ ກໍພິຈາລະນາເອົາ. ບໍ່ເຈດຕະນາໃຫ້ຜູ້ໃດເດີ ບໍ່ສໍ້ເຈດຕະນາໃຫ້ເສຍຊື່ສຽງຮຽງນາມຂອງທ່ານໃດທ່ານໜຶ່ງບໍ່ ບຸກຄົນໃດບຸກຄົນໜຶ່ງເນາະ. ເຈດຕະນາວ່າຖ້າຄຳໃດປະໂຫຍກໃດມີເຫດແລະຜົນ ກໍເກັບເອົາໄປໃຊ້ ນຳໃຊ້ໃນຊີວິດປະຈຳວັນ. ສິ່ງໃດທີ່ວ່າ ສິ່ງນີ້ມັນບໍ່ຖືກຕ້ອງເນາະ ບໍ່ມັກ ໃຈເຮົາບໍ່ຕ້ອງການ ກໍຖິ້ມໃສ່ໄຟໄຫຼໃສ່ນ້ຳຊະເນາະ. ຢ່າໄປເກັບ ຢ່າໄປຖື ຖືຫຼາຍມັນໜັກເນາະ ມັນຈະເປັນກຳເພີ່ມເຕີມເນາະ. ແລ້ວກໍມີແຕ່ຄວນພິຈາລະນາເອົາໄວ້ເນາະ. ມັນກໍບໍ່ໄດ້ເສຍຫາຍເນາະ ໃນການຟັງບໍ່ ໃນການພິຈາລະນາໂດຍເຫດແລະຜົນ. ໃຊ້ສະຕິເນາະ ຢ່າໄປໃຊ້ອາລົມ ຢ່າໄປເອົາຄວາມໂມໂຫໂທໂສມາເປັນອາລົມໃນການຟັງ ມັນຈະໄດ້ບຸນນ້ອຍ. ແຕ່ຖ້າວ່າເອົາສະຕິປັນຍາ ເອົາເຫດແລະຜົນ ເອົາຂໍ້ເທັດຈິງແທ້ມາວິເຄາະພິສູດ ມາພິຈາລະນາເບິ່ງເນາະ ມັນຈະເຫັນຄວາມໝາຍໃນຄຳເວົ້າ ໃນປະໂຫຍກແຕ່ລະຄຳຫັ້ນ ຢ່າງຮູ້ແຈ້ງເຫັນຈິງຢ່າງເລິກເຊິ່ງເນາະ ຈະມີຄວາມໝາຍ ຈະມີຜົນດີແກ່ຊີວິດຂອງຜູ້ໃດທີ່ວ່າສຶກສາທາງທຳມະ ຫຼື ທາງສັດຈະທຳ ຄວາມດີງາມເນາະ. ກໍລອງໄປຟັງເບິ່ງເນາະ.